ນີ້ກໍຄືລູກບອມ ລູກລະເບີດ. ອັນນີ້ເພິ່ນຈະມາເຮັດ ພາສາບລູເພິ່ນຈະຮ້ອງວ່າປູນ ແຕ່ພາສາບ້ານເຮົາຈະຮ້ອງວ່າມັນ ໃບມັນ ຍອດມັນ. ເພິ່ນເຮັດໄດ້ສອງລະດູການແຫຼະ ກໍຄືນາແຊງກັບນາປີ. ອັນຕອນນີ້ກໍຄືນາແຊງເພິ່ນ ຫຼືວ່ານາປັງເພິ່ນ. ກາບທັກທາຍອີກເທື່ອໜຶ່ງພີ່ນ້ອງ, ຕອນນີ້ບ່າວໂນດມາຮອດບ້ານສົບຮູກາງແລ້ວເນາະ. ໝູ່ບ້ານສົບຮູກາງນີ້ກະ ຊາວບ້ານເຂົາຈະຢູ່ບໍ່ຫຼາຍພີ່ນ້ອງເນາະ, ຢູ່ກັນໜ້ອຍໜຶ່ງ. ດຽວບ່າວໂນດມາຖ່າຍທຳບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ມີຢູ່ປະມານສີ່ຫ້າຫຼັງຄາເຮືອນເທົ່ານັ້ນພີ່ນ້ອງ. ອັນນີ້ຄືບ້ານສົບຮູກາງເດີພີ່ນ້ອງ. ບັນຍາກາດຂ້າງໜ້ານີ້ຄືບ້ານສົບຮູກາງ ເປັນໝູ່ບ້ານດັ້ງເດີມນະ. ສ່ວນຫຼາຍຄົນຢູ່ທາງເຂດນີ້ເນີ່ຍຈະເປັນຄົນຊົນເຜົ່າບຣູ ຊົນເຜົ່າຕຣີພີ່ນ້ອງເອີຍເນາະ. ເຂົາຈະຢູ່ຕາມລິມແມ່ນ້ຳສົບຮູນີ້ແຫຼະພີ່ນ້ອງເນາະ. ອັນນີ້ກໍຄືວິຖີຊີວິດໄທບ້ານເຂົາເຈົ້ານະ. ຍາມຊ່ວງເຊົ້າ ຊາວບ້ານເຂົາເຈົ້າຈະຕຳເຂົ້າຢູ່ນີ້ພີ່ນ້ອງ ນີ້ ຕຳເຂົ້າຕົງນີ້ ແລະໃນຊ່ວງແລງກໍຕຳເຂົ້າຢູ່ນີ້ພີ່ນ້ອງເນາະ. ອັນນີ້ຄືເຄື່ອງສີເຂົ້າໂບລານ ຫຼືວ່າເຄື່ອງສີເຂົ້າແບບຄລາສສິກຂອງຊາວບ້ານເຂົາເຈົ້າ ທີ່ເຂົາໃຊ້ສີເຂົ້ານະ. ເອົາ ເຮືອນຊານເຂົາກໍຄືເຫັນພີ່ນ້ອງ, ຜູ້ໃດທີ່ວ່າບໍ່ມີຊັບສິນ ຫຼືວ່າສ້າງຄອບຄົວໃໝ່ ເຂົາກໍຊິເຮັດເຮືອນແບບນີ້ຢູ່ເນາະ. ອັນນີ້ກໍເປັນເຮືອນດັ້ງເດີມຂອງຄົນໃນຊົນເຜົ່າບຣູໄດ໋ພີ່ນ້ອງ. ແຕ່ກ່ອນເຮືອນຢູ່ທາງເຂດນີ້ຈະເປັນແບບນີ້ທັງໝົດເລີຍເນາະ, ເປັນເຮືອນມຸງໃບຕອງຄໍ້ ແອ້ມຝາໄມ້ພາງໄມ້ພຸງພີ່ນ້ອງເນາະ, ຝາກະແຕະແບບຊີ້. ເຮືອນທັງໝົດນີ້ແມ່ນເອົາມາຈາກທຳມະຊາດລ້ວນໆພີ່ນ້ອງເນາະ. ເພິ່ນຈະບໍ່ໄດ້ຊື້ຫຍັງເລີຍພີ່ນ້ອງ, ອັນນີ້ຈະບໍ່ໄດ້ຊື້ຫຍັງເລີຍນະ, ມີແຕ່ເປັນໝວດເສົາກັບເພິ່ນເອົາຫວາຍມັດເອົາເດີພີ່ນ້ອງເນາະ. ນີ້ ອັນນີ້ຄືຫວາຍເດ້ ຄືຫວາຍ ເພິ່ນມັດເອົາພີ່ນ້ອງເນາະ, ເພິ່ນຈະບໍ່ໄດ້ຕອກເຫຼັກຕະປູນະ. ຄືເປັນຮ່ອງຂ້າງນີ້ກໍເພິ່ນກໍຟັນໃຫ້ມັນເປັນປ່ອງ ແລ້ວກໍລັອກເອົາພີ່ນ້ອງເອີຍເນາະ. ໃຊ້ໄມ້ກັບໄມ້ນີ້ລັອກກັນໃຫ້ມັນເປັນຝາຂຶ້ນມານະ, ເປັນຝາຂຶ້ນມາ ເປັນຝາເຮືອນຂຶ້ນມາ. ອັນເປັນເຮືອນຫຼັງນ້ອຍໆ ທີ່ວ່າບາງຄົນເຂົາສ້າງຄອບຄົວໃໝ່ ເຂົາຈະໃຊ້ໂຕນີ້, ບາງຄົນທີ່ວ່າເຂົາເຈົ້າບໍ່ມີຊັບສິນ ເຂົາກໍຈະໃຊ້ໂຕນີ້ພີ່ນ້ອງເອີຍເນາະ. ຊິໄປໃສເປາະຈະແຫຼະ? ໂອ້ ໄປໄຮ່. ໂອ້ ກໍໄປຫາກິນ. ຊິໄປແຫຼະ? ຢູ່ພຸ້ນ ເຢິງເຫຣອ? ໄກ ຍ່າງດົນເຕີບ ມັນຊິໄປຫາກິນແຫຼະພີ່ນ້ອງ. ອັນນີ້ຄືອະນວກ. ອະນວກ ອະນວກເພິ່ນ ຕວກ ຕວກ. ເອົາໄປຊ້ອນເນາະ ສະວິງ ເອົາໄປຊ້ອນປາ ຊ້ອນກຸ້ງຕ່າງໆ ພີ່ນ້ອງ. ອັນນີ້ຄືອຸປະກອນຫາກິນນະ ຈະມີທຸກໆຫຼັງຄາເຮືອນຈະມີ. ອັນນີ້ປູນ. ປູນ ໃບມັນ ໃບມັນຕົ້ນ. ອັນນີ້ປູນເພິ່ນວ່າ ພາສາບລູເພິ່ນຈະຮ້ອງວ່າປູນ ແຕ່ພາສາບ້ານເຮົາຈະຮ້ອງວ່າມັນ ໃບມັນ ຍອດມັນ ຍອດມັນສຳປະຫຼັງພີ່ນ້ອງ. ເພິ່ນເອົາມາໄວ້ຕົ້ມກິນນະ ຕົ້ມກິນຈ້ຳແຈ່ວເນາະ. ຊິໄປແລ້ວບໍ່? ປໍລະ ກຳລັງຊິໄປນະ. ກິນແລ້ວ ບໍ່ເປັນຫຍັງ ຂອບໃຈເດີ. ເພິ່ນຮ້ອງກິນເຂົ້າ ຂອບໃຈຫຼາຍໆ. ເອົາ ຕາມບໍລິເວນນີ້ກໍຊິມີປະມານຫ້າຫຼັງຄາເຮືອນເທົ່ານັ້ນ ຫ້າຫາສີ່ຫຼັງຄາເຮືອນພີ່ນ້ອງ ປະມານນີ້ແຫຼະເນາະ. ເປັນເຮືອນຫຼັງນ້ອຍໆ ເປັນເຮືອນຊົນເຜົ່າອີ່ຫຼີພີ່ນ້ອງເອີຍ. ເພິ່ນຕັ້ງຢູ່ດົນແລ້ວເດ້ນີ້ ສັງເກດເສົາເຮືອນເພິ່ນນີ້ກໍຮູ້ແລ້ວແຫຼະເນາະ. ເສົາເຮືອນແບບຊີ້ນີ້ເປັນເສົາທໍ່ສົ່ງນ້ຳມັນນະ ຢູ່ທາງເຂດນີ້ຈະມີຫຼາຍ. ສະນັ້ນເຮົາມາທາງເຂດນີ້ເຮົາຈະເຫັນທໍ່ສົ່ງນ້ຳມັນແບບຊີ້ຫຼາຍພີ່ນ້ອງເນາະ. ນີ້ຈະເປັນທໍ່ສົ່ງນ້ຳມັນແຕ່ສະໄໝສົງຄາມໂຮຈິມິນ. ນີ້ ອັນນີ້ແມ່ນໝົດເລີຍທໍ່ສົ່ງນ້ຳມັນນະ. ໂອ້ ຫຼາຍເສົາເຕີບພີ່ນ້ອງເນາະ. ເອົາມາເຮັດເຮືອນ ເຮັດເສົາເຮືອນ ຢູ່ໄດ້ເປັນ 100 ປີແລ້ວພີ່ນ້ອງເອີຍ ເສົາອັນນີ້. ນີ້ແມ່ນໝົດເລີຍ ເພິ່ນເອົາມາເຮັດຄາງອີກນີ້ເນາະ. ບໍ່ຕ້ອງໄດ້ປ່ຽນແຫຼະພີ່ນ້ອງເອີຍ 10-20 ປີນີ້ຢູ່ສະບາຍເລີຍນະ. ຖ້າວ່າໄດ້ຄາງເຮືອນແບບຊີ້ ໄດ້ເສົາແບບຊີ້ເນາະ ໄດ້ປ່ຽນກໍຊິໄດ້ປ່ຽນແຕ່ໄມ້ພຸງໄມ້ພາງອັນນີ້ແຫຼະ ໄດ້ປ່ຽນຢູ່ພີ່ນ້ອງເອີຍເນາະ. ນີ້ອີ່ພໍ່ເພິ່ນກໍຈັກສານນີ້. ສະບາຍດີອີ່ພໍ່ເອີຍ ບ້ານຊວນ ບ້ານຊວນ ບ້ານຊວນ. ສະບາຍດີ ສະບາຍດີ. ເຮັດພີເລີ? ເຮັດກະພາ ກະພາ. ໂອ້ ເຮັດຂາຍບໍ່ກະພາ? ໂອ້ ກະພານີ້ຄືກະຕ່າ ເຂົາເຈົ້າແບກໃສ່ຫຼັງນີ້ນະ ເຂົາຮ້ອງກະຊາງ ຊາງກະແມ່ນ ກະພາກະແມ່ນເນາະ. ຫາກະເຮັດບໍ່? ອັນນີ້ໄມ້ຫຍັງ? ໄມ້ພາງບໍ່ພໍ່? ໄມ້ພາງ. ອີ່ພໍ່ເພິ່ນນີ້ໄປເອົາໄມ້ພາງມາແຕ່ໄຮ່ແຕ່ສວນພຸ້ນແຫຼະພີ່ນ້ອງເນາະ. ໄມ້ພາງກໍຢູ່ໃກ້ໆນີ້ ນີ້ຢູ່ຕາມພາກນ້ຳໄປນີ້ກໍແມ່ນໄມ້ພາງໄມ້ພຸງ ເອົາມາສານ. ທາງເຂດນີ້ນີ້ ຄົນລຸ້ນເກົ່າ ຄົນແຕ່ສະໄໝກ່ອນນີ້ ເພິ່ນມັກຈັກສານຈັ່ງຊີ້ ການຮຽນຮູ້ມາແຕ່ລຸ້ນພໍ່ລຸ້ນແມ່ ລຸ້ນປູ່ລຸ້ນຍ່າ ກໍເລີຍວ່າເຮັດໃຫ້ເພິ່ນເປັນ. ຊ່ວງຕະກີ້ບໍ່ມີສັນຍານໂທລະສັບພີ່ນ້ອງ ບໍ່ມີໄຟຟ້ານະ ການໄປຫຼິ້ນໄປທ່ຽວຕ່າງໆ ການໄປລົມສາວຕ່າງໆ ກໍຊິໄດ້ຍ່າງໄປນະ ການສື່ສານຕ່າງໆ ກໍຈະບໍ່ມີ. ສະນັ້ນ ຄົນແຕ່ສະໄໝກ່ອນນີ້ ເຂົາມັກຮຽນການຈັກສານ ເຄື່ອງຫັດຖະກຳຕ່າງໆ ພີ່ນ້ອງເອີຍເນາະ ເຮັດໃຫ້ພໍ່ເພິ່ນນີ້ເປັນ. ແຕ່ວ່າຄົນໃນປັດຈຸບັນມານີ້ບໍ່ເປັນໃດໆ ພີ່ນ້ອງ ເພາະວ່າເລື່ອງເທັກໂນໂລຢີນີ້ກໍເຂົ້າມາຫຼາຍ. ຊາວບ້ານລຸ້ນລູກລຸ້ນຫຼານນີ້ເຂົາບໍ່ໄດ້ຮຽນແຫຼະໂຕນີ້ເນາະ ບໍ່ເປັນແລ້ວເນາະ ລຸ້ນລູກລຸ້ນຫຼານນີ້ພໍ່ເນາະ. ມີແຕ່ລຸ້ນພໍ່ນີ້ແຫຼະເປັນຢູ່ ລຸ້ນລູກລຸ້ນຫຼານນີ້ບໍ່ມີໃຜເປັນແລ້ວພີ່ນ້ອງ. ຕໍ່ໜ້າໄປນີ້ຈະໄດ້ຊື້ແຫຼະ ທາງເຂດນີ້ໄດ໋ ຈະໄດ້ຊື້ເອົາ ກໍຢາກຄືກັບທາງເຂດໃນເມືອງເຮົາເນາະ. ອີກ 10 ປີຂ້າງໜ້ານີ້ບໍ່ມີແລ້ວພີ່ນ້ອງເອີຍ ການຈັກສານຢູ່ໃນເຂດຊົນນະບົດເນາະ. ຖ້າວ່າເດັກນ້ອຍໃນປັດຈຸບັນນີ້ເຂົາບໍ່ຮຽນຮູ້ເອົານີ້ແລ້ວ ແລ້ວ ບາດນີ້ຫາຍໄປຕາມການເວລານະ. ອັນນີ້ຄືໄມ້ພຸງໄມ້ພາງທີ່ວ່າອີ່ພໍ່ເອົາມາຈັກສານນີ້ ນີ້ເພິ່ນຈັກອອກມາແລ້ວ ເຮັດໄດ້ຫຼາຍຢ່າງພີ່ນ້ອງ. ໄມ້ພຸງໄມ້ພາງເອົາໄວ້ໄປມັດກ້າ ມັດຕາກ້າ ມັດຮົ້ວຕ່າງໆ ມັດເຮືອນກໍໄດ້ເນາະ ເຮັດໄປເປັນຫຼັງຄາກໍໄດ້ພີ່ນ້ອງ ຫຼັງຄາເຮືອນຫຼັງຄາຊານກໍໄດ້. ນີ້ ອັນນີ້ຄືໄມ້ພຸງໄມ້ພາງທີ່ວ່າອີ່ພໍ່ເອົາມາ ເປັນໄມ້ບາງໆນະ ເບົາໆ ພີ່ນ້ອງ ຈະບໍ່ໜັກເດີ ຈະບໍ່ຄືໄມ້ໄຜ່ບ້ານເຮົານະ ຈະເປັນບາງໆແບບຊີ້. ຢູ່ທາງເຂດເມືອງເຮົານີ້ ຖ້າວ່າເຂົາເຈົ້າເຮັດຈັກສານນີ້ ເຂົາກໍຢາກເອົາໄມ້ອັນນີ້ແຫຼະໄປຈັກສານພີ່ນ້ອງເນາະ. ຄວາມຕ້ອງການຂອງຕະຫຼາດນີ້ຫຼາຍເນາະ ແຕ່ວ່າຢູ່ເມືອງເຮົານີ້ມັນບໍ່ມີແລ້ວ ຖ້າມາກໍຕ້ອງໄດ້ຊື້ເອົາ ຖ້າຕ້ອງການກໍຕ້ອງໄດ້ຊື້ເອົາພີ່ນ້ອງເອີຍເນາະ. ນີ້ກໍຄືຝີມືຂອງຄົນລາວເຮົາໃນປັດຈຸບັນນະ ກໍຍັງມີຫຼົງເຫຼືອຢູ່ ແຕ່ວ່າອີກ 10 ປີຂ້າງໜ້າ ບ່າວໂນດຄິດວ່າອາດຈະບໍ່ມີແລ້ວ ຖ້າວ່າບໍ່ມີຄົນຮຽນ ບໍ່ມີຄົນຮ່ຳຮຽນເອົາເລື່ອງຫັດຖະກຳຕ່າງໆ ພີ່ນ້ອງເອີຍເນາະ. ເຮົາມາໃນເຂດນີ້ ເຮົາກໍຈະໄດ້ເຫັນອາວຸດສົງຄາມທີ່ວ່າຍັງຫຼົງເຫຼືອຢູ່ພີ່ນ້ອງເນາະ ບໍ່ວ່າຈະເປັນທໍ່ສົ່ງນ້ຳມັນ ແຕ່ສະໄໝສົງຄາມກໍຍັງມີພີ່ນ້ອງເນາະ ຫຼືວ່າລູກບອມລູກລະເບີດນະ ລູກບອມລູກລະເບີດນີ້ກໍຍັງມີຢູ່ພີ່ນ້ອງເອີຍເນາະ. ນີ້ກໍຄືລູກບອມລູກລະເບີດ ອັນນີ້ເພິ່ນຈະມາເຮັດຖັງດັງພີ່ນ້ອງ ຫຼືວ່າວາງຮອງຕີມີດຕີພ້ານະ ໂຕນີ້ວາງຮອງຕີມີດຕີພ້າເພິ່ນເດີ. ເພິ່ນຈະຝັງຫົວລູກລະເບີດລົງໄປ ແລ້ວເອົາກົ້ນມັນຂຶ້ນມາພີ່ນ້ອງເນາະ. ອັນນີ້ໄດ້ຫຼາຍປີເຕີບແລ້ວພີ່ນ້ອງເນາະ ເກືອບ 100 ປີແລ້ວແຫຼະນະ ແຕ່ວ່າເພິ່ນຈະເອົາສະຫຼັກມັນອອກແລ້ວ ສະຫຼັກຫົວລະເບີດອອກລຽບຮ້ອຍແລ້ວພີ່ນ້ອງ ເພິ່ນຈັ່ງເອົາມາຕີໄດ້. ຢູ່ທາງເຂດນີ້ຍັງມີຫຼາຍພີ່ນ້ອງ ຕາມໄຮ່ຕາມສວນເພິ່ນນີ້ຍັງມີແບບຊີ້ ຍັງມີຫຼາຍນະ ຍັງມີຫຼາຍ. ເອົາ ຕາມບໍລິເວນນີ້ກໍຄືເຫັນພີ່ນ້ອງເອີຍ ອັນນີ້ຄືທໍ່ສົ່ງນ້ຳມັນທັງໝົດເລີຍເດີ ອັນນີ້ກໍເປັນທໍ່ສົ່ງນ້ຳມັນນີ້ ແມ່ນໝົດເລີຍນະ ນີ້. ປ້າ ຂອງພໍ່ເພິ່ນນີ້ຫຼາຍອີ່ຫຼີ ເພິ່ນເກັບມາປະໄວ້ພີ່ນ້ອງເນາະ ເນາະ ເພິ່ນເກັບມາປະໄວ້ ເປັນເຫຼັກລຸ້ນເກົ່າ ລຸ້ນແຕ່ກີ້ ທໍ່ແຕ່ກີ້ ອາຍຸນີ້ເກືອບປະມານ 100 ກວ່າປີແລ້ວແຫຼະພີ່ນ້ອງ ທໍ່ສົ່ງນ້ຳມັນອັນນີ້ເນາະ ນີ້ ອັນນີ້ແມ່ນໝົດເລີຍນະ. ອັນນີ້ຄືທໍ່ສົ່ງນ້ຳມັນທີ່ວ່າພໍ່ເພິ່ນເກັບມາມ້ຽນໄວ້ ເອົາໄວ້ໃຫ້ລູກໃຫ້ຫຼານ ຜູ້ທີ່ວ່າຈະສ້າງເຮືອນສ້າງຊານນີ້ ເຮົາບໍ່ຈຳເປັນຕ້ອງໄປເອົາໄມ້ກໍໄດ້ ເອົາທໍ່ນີ້ກໍໄດ້ພີ່ນ້ອງເອີຍເນາະ ເອົາທໍ່ນີ້ກໍໄດ້. ທຸກມື້ນີ້ເຮືອນຢູ່ໃນເຂດໃນເມືອງນີ້ ສ່ວນຫຼາຍກໍຈະໃຊ້ເຫຼັກແຫຼະ ຈະໃຊ້ເຫຼັກເປັນຈຸດສຳຄັນເລີຍ ບໍ່ວ່າຈະເປັນເສົາພີ່ນ້ອງເນາະ ເປັນຄືເປັນຄາງຕ່າງໆ ຈະເປັນເຫຼັກທັງໝົດແລ້ວເນາະ. ອັນນີ້ພໍ່ເພິ່ນຈະບໍ່ໄດ້ຊື້ເລີຍແຫຼະ ສະບາຍເລີຍພີ່ນ້ອງ ເວລາເຮັດເຮືອນເຮັດຊານນີ້ສະບາຍເລີຍນະ ມີແຕ່ເອົາໂຕນີ້ແຫຼະເອົາໄປເຮັດເນາະ. ໂອ້ ທາງບ້ານບ່າວໂນດເດ້ເນາະ ບ່າວໂນດຊິເອົາໄປເຮັດເຮືອນພີ່ນ້ອງເອີຍ ເຮັດກະຕ໊ອບຢູ່ເນາະ ຢູ່ແບບສະບາຍໆນະ. ຢູ່ທາງສວນນະ ມີສວນປະມານ ດິນປະມານ 3-4 ໄຮ່ເນາະ 3-4 ໄຮ່ນະພີ່ນ້ອງ ຫຼືວ່າ 2 ຫາ 3 ເຮັກຕາກໍໄດ້ເນາະ ຢູ່ທ່າມກາງທຳມະຊາດແບບຊີ້ ໂອ້ ຄັກພີ່ນ້ອງເອີຍເນາະ. ເຮັດເຮືອນຫຼັງນ້ອຍໆ ບໍ່ຈຳເປັນຕ້ອງເປັນຫຼັງໃຫຍ່ກໍໄດ້ ບໍ່ແມ່ນຫຍັງດອກ ບໍ່ມີເງິນເຮັດແດ່ພີ່ນ້ອງເອີຍ ແລ້ວກະບໍ່ມີເນື້ອທີ່ແດ່ ແລ້ວກະບໍ່ມີຄົນມ້ຽນແດ່ພີ່ນ້ອງເອີຍເນາະ ເຮັດເຮືອນຫຼັງໃຫຍ່ຫຼາຍກະມ້ຽນຍາກ. ເອົາ ມາຫວ່າງນີ້ຈະເປັນຈຸດສວນ ຊາວບ້ານເຂົາເຈົ້າຈະລ້ຽງໝູແດ່ ຈະປູກພືດຕ່າງໆແດ່ເນາະ. ມາໃນຊ່ວງນີ້ກໍຊິເຫັນໝາກນັດພີ່ນ້ອງເນາະ ອັນນີ້ຄືສວນໝາກນັດ ຫຼືວ່າສັບປະລົດນັ້ນເອງພີ່ນ້ອງເອີຍເນາະ ສວນສັບປະລົດເພິ່ນ. ປະມານເດືອນ 6 ເນາະ ອາດຈະໄດ້ກິນພີ່ນ້ອງ. ນີ້ ໝາກສັບປະລົດພື້ນບ້ານພີ່ນ້ອງ ຈະບໍ່ມີປຸ໋ຍເຄມີນະ ໂຕນີ້ຈະມີແຕ່ປຸ໋ຍຄອກທີ່ວ່າຊາວບ້ານເຂົາເຈົ້າໃຊ້. ເດີ່ນເຮືອນເຂົາເຈົ້ານີ້ສາມາດປູກຜັກໄດ້ເລີຍພີ່ນ້ອງເອີຍເນາະ ມີແຕ່ກົ້ນດິນຂຶ້ນມາແລ້ວປູກໄດ້ເລີຍນະ ເພາະວ່າມັນມີຂີ້ໝູ ຂີ້ງົວ ຂີ້ຄວາຍນະ ຂີ້ໄກ່ ຂີ້ເປັດຕ່າງໆ ເຂົາເຈົ້າລ້ຽງຕາມເດີ່ນບ້ານ ເຂົາເຈົ້າບໍ່ມີຄອກໃຫ້ ມັນກໍຂີ້ທົ່ວໄປແບບຊີ້ແຫຼະພີ່ນ້ອງເອີຍ. ເອົ້າ ເນາະ ອັນນີ້ກໍໜານໃບຢາສູບເພິ່ນ ເຂດຊົນນະບົດເຮົານີ້ຂາດບໍ່ໄດ້ເລີຍກໍຄືຢາສູບ ຢາສູບນີ້ຕ້ອງມາອັນດັບໜຶ່ງພີ່ນ້ອງ. ທາງເຂດນີ້ເຂົາຈະບໍ່ໄດ້ຊື້ຢາສູບສຳເລັດຮູບມາສູບ ຄົນລຸ້ນເກົ່າເຂົາຈະໃຊ້ຢາສູບ ໃບສູບນີ້ແຫຼະພີ່ນ້ອງເນາະ ໂຕທີ່ເຂົາປູກນີ້ແຫຼະມາສູບເອົາ. ເອົາ ນີ້ກໍຄືສວນເພິ່ນ ຜູ້ບໍ່ມີເງິນແດ່ກໍຈະເອົາໄມ້ພາງໄມ້ພຸງເນີ້ຍມາແອ້ມໄວ້ພີ່ນ້ອງເນາະ ຜູ້ມີເງິນແດ່ກໍຊື້ຕາໜ່າງມາເຮັດສວນ. ຄົນຊົນເຜົ່າບຣູ ຊົນເຜົ່າຕຣີພີ່ນ້ອງເນາະ ເຂົາເຈົ້າມັກສັນໂດດພີ່ນ້ອງເອີຍ ເຂົາມັກສັນໂດດ. ເວລາເຂົາມາຢູ່ແບບຊີ້ນີ້ ເບິ່ງຄືເຂົາລຳບາກ ແທ້ໆເຂົາບໍ່ໄດ້ຄ່ອຍລຳບາກເດ້ພີ່ນ້ອງ ເພາະວ່າເຂົາເຈົ້າມັກແບບນີ້ເນາະ. ຟືນໄຟຕ່າງໆທີ່ວ່າເຂົາດຶງເຂົ້າມາແຕ່ລະບ້ານນະ ດຶງເຂົ້າແລ້ວ ແຕ່ວ່າຊາວບ້ານເຂົາເຈົ້ານີ້ເຂົາຈະບໍ່ໃຊ້ພີ່ນ້ອງເນາະ ເຂົາວ່າມີໂຊລາເຊວ ມີທຽນ ມີຫຍັງໄປແລ້ວກໍແລ້ວນະ. ຄວາມສະຫວ່າງຂອງເຂົານີ້ ເຂົາບໍ່ຄ່ອຍໃຊ້ໄຟຄືບ້ານເຮົາເນາະ ເຂົາບໍ່ໃຊ້ຫຼາຍແບບຊັ້ນນະ. ບ້ານເຮົານີ້ ໂອ້ ຂາດໄຟຟ້າບໍ່ໄດ້ ຂາດອິນເຕີເນັດບໍ່ໄດ້ ຂາດມືຖືບໍ່ໄດ້ພີ່ນ້ອງ ແຕ່ທາງເຂດນີ້ບໍ່ມີຫຍັງພີ່ນ້ອງເອີຍເນາະ ບໍ່ມີບັນຫາ ບໍ່ມີມືຖືກໍຢູ່ໄດ້ພີ່ນ້ອງ. ຖ້າວ່າຊິສື່ສານໂລກພາຍນອກກໍເບິ່ງທີວີເອົານະ. ໄຟຟ້າເຂົານີ້ ເຂົາຈະຊື້ແຜງໂຊລາເຊວປະມານສາມແຜງໃຫຍ່ໆ ມາປະໄວ້ເຮືອນເນາະ ຄົນທີ່ມີເງິນແດ່ຫັ້ນນະ ເຂົາຈະບໍ່ໄດ້ດຶງໄຟເຂົ້າ ເຂົາຈະໃຊ້ໝໍ້ຍົກຂຶ້ນພີ່ນ້ອງ. ເຂົາໃຊ້ໝໍ້ຍົກຂຶ້ນແລ້ວ ເຂົາກະຊື້ໂທລະທັດທີວີມາເບິ່ງເນາະ ເທົ່ານັ້ນພີ່ນ້ອງເອີຍ ຄວາມສຸກຂອງເຂົານະ. ຫຼັງຈາກນັ້ນກໍໄປໄຮ່ໄປສວນພີ່ນ້ອງ ເຮັດໄຮ່ເຮັດສວນໄປພ້ອມເດີ ກໍຄືເຮືອນຫຼັງນີ້ບໍ່ມີໃຜຢູ່ແລ້ວນີ້ ເພິ່ນໄປໄຮ່ໄປສວນເພິ່ນລະເນາະ. ເປັນເຮືອນເກົ່າໆນະ ດັ້ງເດີມ ທີ່ວ່າສ້າງຄອບຄົວໃໝ່ ສ້າງຄອບຄົວໃໝ່ກະຊິເຮັດເຮືອນແບບຊີ້ຢູ່ເດີ. ຕາມບໍລິເວນນີ້ກະລ້ຽງໝູ ລ້ຽງແບ້ ລ້ຽງໄກ່ໄປພ້ອມ ເຫັນບໍ່? ອັນນີ້ຄືອະນວກເນາະ ຫຼືວ່າສະຫວິງ ຢູ່ໃນເຂດຊົນນະບົດນີ້ຈະມີຫຼາຍນະ ຈະມີຫຼາຍ ເປັນເຂດທີ່ວ່າຢູ່ເຮືອນໃດກໍມີ ແຕ່ວ່າໂຕນີ້ເຂົາຈະສານເອງ ອະນວກນີ້ພີ່ນ້ອງ ເຂົາຈະບໍ່ໄດ້ຊື້ເດີ ຕາໜ່າງຂຽວໆແບບຊີ້ນີ້ ເຂົາຈະຊື້ແຕ່ເຊືອກມາແລ້ວເຂົາຈະສານເອງເນາະ. ຈະມີກະດົ້ງພັດເຂົ້າເນາະ ອັນນີ້ຄືກະດົ້ງພັດເຂົ້າ ອັນນີ້ຄືໜ້າກາກພີ່ນ້ອງ ໜ້າກາກດຳປານະ. ທາງເຂດນີ້ເຂົາຢູ່ໃກ້ກັບແມ່ນ້ຳແດ່ເນາະ ກໍເລີຍວ່າຕ້ອງມີໂຕນີ້ເພື່ອວ່າເອົາໄວ້ຫາຢູ່ຫາກິນຕ່າງໆ ພີ່ນ້ອງເນາະ. ຕາມນີ້ກໍຊິເປັນອັນນັ້ນ ອັນນີ້ກໍຊິເປັນໄມ້ຢາງບົງ ເວລາຕັດມາແລ້ວ ຂາຍເປືອກຮຽບຮ້ອຍແລ້ວ ກໍໄມ້ມັນນີ້ເອົາໄປເຮັດຮົ້ວເຮັດສວນ ເຮັດເຮືອນກໍໄດ້ພີ່ນ້ອງ ເຮັດເຮືອນເຮັດຕູບນ້ອຍໆຢູ່ກໍໄດ້ເນາະ. ບາງຄົນກໍມາເຮັດເປັນເຊື້ອເພີງ ດັງໄຟນະ ໜຶ້ງເຂົ້າ ແຕ່ງຢູ່ຄົວກິນ ກໍໃຊ້ໂຕນີ້ພີ່ນ້ອງເນາະ ເປັນສິ່ງສຳຄັນຢູ່ໃນເຂດຊົນນະບົດລາວເຮົາ. ບໍລິເວນເຮືອນເພິ່ນນີ້ເປັນບໍລິເວນທີ່ວ່າກວ້າງເຕີບເນາະ ສາມາດປູກຝັງໄດ້ພີ່ນ້ອງເອີຍເນາະ. ລຸ່ມໆລົງໄປນີ້ກໍຊິເປັນນ້ຳເຊເດີ ນ້ຳເຊພີ່ນ້ອງເນາະ. ລຸ່ມໆລົງໄປກໍຊິເປັນນ້ຳເຊ ຄືນ້ຳເຊສົບລູນັ້ນເອງ ຫຼືວ່າແມ່ນ້ຳສົບລູພີ່ນ້ອງເອີຍເນາະ. ສະນັ້ນຊາວບ້ານເຂົາເຈົ້າຢູ່ທາງເຂດນີ້ ເຂົາຈຶ່ງຕັ້ງໝູ່ບ້ານຂຶ້ນມາ ກໍຄືບ້ານສົບລູພີ່ນ້ອງເອີຍເນາະ ບ້ານສົບລູ. ແມ່ນ້ຳນີ້ແມ່ນໄຫຼມາແຕ່ປະເທດຫວຽດນາມນະ ໄຫຼແຕ່ປະເທດຫວຽດນາມມາ ເຂົ້າມາລາວ ແລ້ວກະໄຫຼໄປໃສ່ແມ່ນ້ຳເຊບັງຫຽງພີ່ນ້ອງເອີຍເນາະ ໄຫຼໄປໃສ່ແມ່ນ້ຳເຊບັງຫຽງ ແລ້ວກະໄຫຼອອກໄປເມືອງເຊໂປນພຸ້ນແຫຼະ ແຂວງສະຫວັນນະເຂດພີ່ນ້ອງເອີຍເນາະ. ອ້າວ ບ່າວໂນດຄິດວ່າເຂດນີ້ເປັນເຂດທີ່ວ່າອຸດົມສົມບູນນະ ເກືອບ 100% ພີ່ນ້ອງ. ຍັງມີສັດປ່າຫຼາຍພີ່ນ້ອງ ມີໝູປ່າ ມີໄກ່ປ່າ ມີກະເລັນກະລໍເນາະ. ແຕ່ວ່າເປັນຊ້າງເປັນເສືອນີ້ວ່າ ເປັນໝີສັດໃຫຍ່ໆນີ້ ບ່າວໂນດບໍ່ຮູ້ຄືກັນວ່າຍັງຫຼົງເຫຼືອຢູ່ບໍ່ພີ່ນ້ອງເນາະ. ແຕ່ວ່າເປັນໄກ່ປ່າ ເປັນກະເລັນກະລໍ ເປັນໝູປ່າ ຍັງຫຼາຍ ຊາວບ້ານເຂົາວ່າເນາະ. ສະນັ້ນນີ້ຊາວບ້ານເຂົາເຈົ້າບໍ່ອຶດແນວຢູ່ແນວກິນພີ່ນ້ອງເອີຍເນາະ ຢູ່ທາງເຂດນີ້ນະ. ເຄື່ອງປ່າຂອງດົງກະກິນຕາມລະດູການພີ່ນ້ອງ. ໃນຊ່ວງນີ້ກະຄືໜໍ່ໄມ້ເນາະ ຍອດແຄມພີ່ນ້ອງເນາະ ຕາມລະດູການຂອງເພິ່ນ. ແຕ່ວ່າກໍຍັງມີອີກຫຼາຍໆຢ່າງທີ່ວ່າບ່າວໂນດກໍຍັງບໍ່ຮູ້ຄືກັນເນາະ. ມີຫຼາຍໆຢ່າງພີ່ນ້ອງເອີຍເນາະ. ເອົາ ລົງມານີ້ກໍຄືແມ່ນ້ຳສົບຣູ ແມ່ນ້ຳສົບຣູນັ້ນເອງ. ເປັນແມ່ນ້ຳແບບຊີ້ແຫຼະພີ່ນ້ອງເອີຍ. ຖືວ່າເປັນແມ່ນ້ຳໄຫຼແບບນີ້ນີ້ ເກືອບຕະຫຼອດປີເນາະ. ຊ່ວງນີ້ນ້ຳມັນລົງແດ່ ຊາວບ້ານເຂົາເຈົ້າກໍຫາຢູ່ຫາກິນ ຫາຫອຍ ຫາປູຫາປາຢູ່ທາງນີ້ພີ່ນ້ອງເນາະ. ຖືວ່າຈະບໍ່ມີຫຼາຍນະ ແຕ່ວ່າກໍພໍໄດ້ຢູ່ໄດ້ກິນພີ່ນ້ອງເນາະ ກໍພໍໄດ້ຢູ່ໄດ້ກິນ. ຖ້າວ່າເປັນເຂດບ້ານເຮົານີ້ ຕ້ອງໄດ້ໃຊ້ເງິນຢ່າງດຽວ. ຖ້າຊິໄປຊື້ຂອງຢູ່ຂອງກິນບໍ ຢາກໄດ້ນັ້ນໄດ້ນີ້ ກໍຕ້ອງເຂົ້າຕະຫຼາດທັງໝົດເລີຍ ໃຊ້ເງິນຊື້. ແຕ່ຖ້າທາງບ້ານເພິ່ນນີ້ກໍຊິໃຊ້ແຕ່ແຮງງານກັບແນວຄິດເພິ່ນນີ້ແຫຼະພີ່ນ້ອງເອີຍ. ການກັບເຄື່ອງມືຫາຢູ່ຫາກິນເພິ່ນຫັ້ນແຫຼະນະ. ຍາມແລງຍາມທ່ຽງ ຫຼືວ່າປະມານ 2 ຫາ 3 ໂມງ ຊາວບ້ານເຂົາເຈົ້າຈະລົງແລ້ວບັດນີ້ ໄປຫາຢູ່ຫາກິນ. ບາງຄອບຄົວກໍໄປໄຮ່ໄປສວນພີ່ນ້ອງເນາະ ໄປຫາກິນຕາມປ່າຕາມດົງ. ບາງຄອບຄົວກໍຊິລົງໄປແມ່ນ້ຳເນາະ ແມ່ນ້ຳເຊບັ້ງຫຽງແດ່ ແມ່ນ້ຳສົບຣູແດ່ ຫຼືວ່າຫ້ວຍຮ່ອງຕ່າງໆ ຕາມໃກ້ໆບ້ານ ເຄືອໆບ້ານເຂົາເຈົ້າພີ່ນ້ອງເນາະ. ເອົາ ອັນນີ້ກໍຄືແມ່ນ້ຳສົບຣູນະ ເພິ່ນກຳລັງຕໍ່ ເຮັດເປັນຊົນລະປະທານ ໄປໃສ່ຈຸດຊຸມພະບັງພີ່ນ້ອງ ເພາະວ່າເຂດນັ້ນເພິ່ນຈະເລັ່ງໃຫ້ເປັນເຂດກະສິກຳ ແລະ ການທ່ອງທ່ຽວໃນເມື່ອໜ້າໄປອີກ 10 ປີຂ້າງໜ້າເນາະ. ເອົາ ເຮົາຫວັງວ່າເຂດນີ້ຈະເປັນສະຖານທີ່ທ່ອງທ່ຽວທີ່ວ່າດຶງນັກທ່ອງທ່ຽວເຂົ້າມາເບິ່ງວິຖີຊີວິດແບບດັ້ງເດີມຂອງຊາວບ້ານເຂົາເຈົ້າອີກ 10 ປີຂ້າງໜ້າພີ່ນ້ອງເນາະ. ເອົາ ຖ້າເບິ່ງນຳກັນ. ບ້ານສົບຣູກາງນີ້ຈະມີປະມານສ່ຳນີ້ແຫຼະພີ່ນ້ອງເອີຍເນາະ. ບ່າວໂນດກໍຄິດວ່າມີປະມານຫ້າຫາຫົກຫຼັງຄາ ແທ້ໆບໍ່ແມ່ນ ມີປະມານໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດຫຼັງຄາເຮືອນພີ່ນ້ອງເນາະ. ໂຕນີ້ຈະເປັນສົບຣູກາງເດ້ພີ່ນ້ອງເນາະ. ຖ້າວ່າຫຍັບໄປພຸ້ນກໍຈະເປັນສົບຣູເໜືອເນາະ. ແຕ່ວ່າສົບຣູເໜືອນີ້ ບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຕະຫຼອດນະ. ສົບຣູກາງນີ້ກໍຊິມີເຮືອນຫຼັງໃຫຍ່ຫຼັງນ້ອຍພີ່ນ້ອງເອີຍ ກໍຕາມຊັບສິນທີ່ວ່າຜູ້ມີເນາະ ຜູ້ມີກໍຊິສ້າງເຮືອນຫຼັງໃຫຍ່ແດ່ ຜູ້ບໍ່ມີກໍຊິສ້າງຫຼັງນ້ອຍພີ່ນ້ອງເອີຍ ກໍຄືເຫັນເນາະ. ນີ້ ອັນນີ້ຄືສົບຣູກາງນະ ເປັນໝູ່ບ້ານຊົນເຜົ່າບຣູນະ. ເຮືອນຊານທີ່ເພິ່ນເຮັດມາກໍເປັນເຮືອນຊານທີ່ວ່າດັ້ງເດີມພີ່ນ້ອງເນາະ ເຖິງວ່າຈະເປັນເຮືອນໄມ້ ແຕ່ວ່າເຮືອນຊານມັນກໍຍັງເປັນແບບດັ້ງເດີມຢູ່ນະ. ເຮືອນໄມ້ແບບຊີ້ນີ້ຢູ່ທາງເຂດຊົນນະບົດນີ້ມີຫຼາຍພີ່ນ້ອງເອີຍເນາະ. ເຮືອນເພິ່ນນີ້ຈະບໍ່ໄດ້ທາສີເດີ ໄມ້ນີ້ຈະເປັນສີໄມ້ລ້ວນໆເລີຍນະ. ແຕ່ວ່າບາດຖືກນ້ຳຖືກຝົນໄປຫຼາຍໆປີພຸ້ນແຫຼະພີ່ນ້ອງເອີຍເນາະ 30 ປີ 40 ປີໄປມັນກໍເລີ່ມດອກພີ່ນ້ອງເນາະ. ສະນັ້ນນີ້ ຖ້າວ່າເຮົາເຮັດເຮືອນໄມ້ນີ້ ເຮົາຕ້ອງໄດ້ທາສີ ສີກັນປວກ ສີກັນນ້ຳພີ່ນ້ອງເອີຍເນາະ. ກໍຊິປະມານນີ້ແຫຼະ. ເອົາ ຢູ່ທາງເຂດຊົນນະບົດເຮົາກໍຊິປະມານນີ້ພີ່ນ້ອງເອີຍເນາະ ທີ່ວ່າບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນະ. ນີ້ເຮືອນຊານເພິ່ນນະ ຢູ່ຂ້າງຫຼັງມານີ້ຈະເປັນທົ່ງນາຂອງຊາວບ້ານເຂົາເຈົ້າ. ທຳອິດບ່າວໂນດກໍຄິດວ່າເພິ່ນເຮັດ ເພິ່ນຮ້ອງເປັນນາປີນະ ແທ້ໆຈະບໍ່ແມ່ນເດີພີ່ນ້ອງ ຮ້ອງນາແຊງຄືກັນ ຫຼືວ່ານາປັງຄືກັນ. ຢູ່ທາງເຂດນີ້ຄົນສ່ວນຫຼາຍເພິ່ນຈະເຮັດນາປະມານສອງລະດູການ. ບ້ານເພິ່ນນີ້ນ້ຳມັນຈະບໍ່ຖ້ວມພີ່ນ້ອງເນາະ ມັນຈະເປັນແບບໝູ່ບ້ານພູດອຍຍົກສູງຂຶ້ນ. ບ້ານເພິ່ນນີ້ຈະຕັ້ງຢູ່ໃນຫົວພູເລີຍເນາະ. ທຳອິດບ່າວໂນດກໍຄິດວ່າບ້ານເພິ່ນນີ້ຈະນ້ຳຖ້ວມບໍ່ ເພິ່ນຈຶ່ງເຮັດແຕ່ນາແຊງເນາະ ແທ້ໆບໍ່ແມ່ນພີ່ນ້ອງ ຕ້ອງເຮັດໄດ້ ເພິ່ນເຮັດໄດ້ສອງລະດູການແຫຼະ ກໍຄືນາແຊງກັບນາປີ. ອັນຕອນນີ້ກໍຄືນາແຊງເພິ່ນ ຫຼືວ່ານາປັງເພິ່ນພີ່ນ້ອງເອີຍເນາະ. ໂອ້ ເຂົ້າຂຽວຂະຈີເລີຍນະ ຊ່ວງນີ້ນະ ບັນຍາກາດກໍດີແດ່ພີ່ນ້ອງເນາະ. ຊ່ວງນີ້ຝົນກຳລັງຈະຕົກພີ່ນ້ອງ ກໍເລີຍວ່າເຮັດໃຫ້ຊຸ່ມ ເຂດທາງນີ້ເປັນເຂດທີ່ວ່າຊຸ່ມ. ແຕ່ຫວ່າງນີ້ນີ້ນາເພິ່ນນີ້ຈະບໍ່ໄດ້ໃຊ້ລົດໄຖໄຖເອົາເດີພີ່ນ້ອງ ເພິ່ນຈະໃຊ້ອັນນັ້ນ ໃຊ້ຄົນຂຸດເອົາພີ່ນ້ອງ ແຮງຊ່ວຍແຮງນະ. ຢູ່ທາງນີ້ຈະເປັນແຮງຊ່ວຍແຮງຈະສ່ວນຫຼາຍ. ນາໃນນີ້ນີ້ປະມານ 10 ໄຮ່ນີ້ມີຢູ່ປະມານສີ່ຫາຫ້າເຈົ້າຂອງພີ່ນ້ອງເອີຍເນາະ ທີ່ວ່າເຂົາເຈົ້າເຮັດຊ່ອຍກັນນະ. ນາເຂົາເຈົ້າກໍບໍ່ໄດ້ຫຼາຍດອກພີ່ນ້ອງ ເຂົາເອົາໄວ້ບວກກັບເຂົ້າອັນນັ້ນ ເຂົ້າໄຮ່ເຂົາເນາະ ເພາະວ່າທາງເຂດນີ້ເຂົາຈະເຮັດໄຮ່ຈະສ່ວນຫຼາຍ. ເນື້ອທີ່ເຮັດນານະກໍຊິມີປະມານນີ້ນ້ອຍໆ ພີ່ນ້ອງເອີຍ ເຂົາກໍແບ່ງປັນກັນນະ ປະມານສາມຫາສີ່ຫຼັງຄາເຮືອນທີ່ວ່າເຮັດນຳກັນພີ່ນ້ອງເນາະ. ເອົາ ນີ້ກໍຄືເຂົ້າໄຮ່ເດີ ບໍ່ແມ່ນ ນີ້ກໍຄືເຂົ້ານາແຊງຂອງເຂົາພີ່ນ້ອງເນາະ ນາແຊງ ເຂົ້ານາແຊງປອດສານພິດນະ. ໂຕນີ້ຈະບໍ່ໄດ້ໃສ່ປຸ໋ຍສານເຄມີ ຫວ່ານຂ້າສັດຕູພືດຕ່າງໆເນາະ ເພາະວ່ານາເຂົາເຈົ້ານີ້ເຂົາໄວ້ຫາຢູ່ຫາກິນນຳເນາະ. ຊ່ວງມີຫອຍກໍມີພີ່ນ້ອງ ເຂົາຈະເກັບກິນທັງໝົດເລີຍ ທຸກຢ່າງໃນປ່າໃນດົງໃນນາຕ່າງໆນີ້ຈະເປັນອາຫານຂອງຊາວບ້ານເຂົາເຈົ້ານະ. ພີ່ນ້ອງເອີຍ ນີ້ກໍຄືບ້ານສົບຣູກາງເນາະ ເປັນໝູ່ບ້ານນ້ອຍໆ ຢູ່ທ່າມກາງເສັ້ນທາງທີ່ຈະໄປຊາຍແດນລາວຫວຽດນາມ. ຖ້າເຮົາຍ່າງໄປອີກໜ້ອຍໜຶ່ງຈະເປັນສົບຣູໃຕ້ນະ ທາງນັ້ນ ບໍ່ແມ່ນ ຈະເປັນສົບຣູເໜືອພີ່ນ້ອງ ຍ່າງໄປອີກໜ້ອຍໜຶ່ງຈະເປັນສົບຣູເໜືອນະ. ມາຮອດເຂດນີ້ຈະເປັນອີກຄຸ້ມໜຶ່ງໃດ໋ ຄຸ້ມກາງ ໜຶ່ງ ສອງ ສາມ ຈະມີປະມານເຈັດຫຼັງຄາເຮືອນເທົ່ານັ້ນພີ່ນ້ອງເອີຍເນາະ. ເອົາ ອີພີນີ້ກໍຊິມີປະມານນີ້ພີ່ນ້ອງ ທີ່ວ່າບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ກໍຕ້ອງຂໍຂອບອົກຂອບໃຈໝົດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມພີ່ນ້ອງ. ດຽວບ່າວໂນດເດີນທາງຕໍ່ກ່ອນພີ່ນ້ອງເອີຍເນາະ. ເອົາ ອຳລາພາຈາກດ້ວຍພາບບັນຍາກາດສີຂຽວໆ ພີ່ນ້ອງເນາະ.